ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ກັບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບມາພໍ້ກັບບ່າວສະກົນຄົນມັກມ່ວນຄືເກົ່າພີ່ນ້ອງ, ມ່ວນເລາະຫັ້ນເລາະນີ້ເນາະ. ຫຼັງຈາກມາແຕ່ຫຼິ້ນບຸນມື້ວານນີ້ພີ່ນ້ອງ, ມື້ນີ້ກໍເປັນມື້ຈູດບຸນບັ້ງໄຟເນາະ, ບ່າວສະກົນກໍເລີຍບໍ່ໄດ້ໄປພີ່ນ້ອງ. ເຂົ້າປູກທີ່ບ່າວສະກົນເອົາລົງແລ້ວ ມັນອອກໜໍ່ໄວໂພດພີ່ນ້ອງ, ມັນຍາວເນາະ. ຄັນຊິໄປມື້ນີ້ກໍບໍ່ໄດ້ເຮັດນາແລ້ວພີ່ນ້ອງເອີຍ, ກໍຢ້ານເຂົ້າປູກມັນຊິຕາຍ ມັນຊິຫ່ຽວເນາະ. ເຮົາມາໄວ້ສອງຄືນ ເຮົາຂຶ້ນໄວ້ສອງຄືນ, ພໍດີຄືນທີຫ້າມື້ນີ້ເຮົາມາໄຖມາຫວ່ານພີ່ນ້ອງ. ຄັນເຮົາໄປບຸນມື້ນີ້ ໂອ້ຍ ຕາຍເລີຍ, ເພາະວ່າເຂົ້າປູກມັນຊິຫ່ຽວ ມັນຊິແຫ້ງເນາະ, ມັນຕ້ອງຖືກນ້ຳ, ເຮົານ້ຳຫົດມັນກໍຊິອອກໜໍ່ຍາວ, ມັນກໍຊິຫວ່ານບໍ່ຄັກປານໃດພີ່ນ້ອງ. ນີ້ໄຮ່ນີ້ບ່າວສະກົນກໍຫວ່ານແລ້ວເນາະ. ນີ້ເຫັນບໍ່ ເຮັດນາແບບຊຽງໝ້ຽງພີ່ນ້ອງເນາະ, ບ່າວສະກົນຫວ່ານແລ້ວເດີ. ດຽວບ່າວສະກົນໃຫ້ເບິ່ງເຂົ້າທີ່ບ່າວສະກົນເອົາລົງເນາະ, ຖືວ່າຄັກພີ່ນ້ອງເອີຍ, ອອກງາມດີເນາະ. ຄັນຜູ້ເຖົ້າເພິ່ນເອີ້ນກໍວ່າ ແຕກລູກກະຈິບເພິ່ນວ່າ. ນີ້ເນາະ ນີ້ເນາະ ເອົາຫວ່ານໜຶ່ງຊີ້ນີ້ ຫວ່ານຖີ່ໆແດ່ພີ່ນ້ອງເອີຍ ເພື່ອຫອຍເນາະ. ຫອຍກໍຂຶ້ນມາແລ້ວ ນີ້ເນາະ ໃສ່ແງ່ໆ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດເຮັດໄຮ່ເຮັດນາເນາະ. ໝູ່ໄປຫຼິ້ນບຸນຫຼິ້ນສິນກໍບໍ່ໄດ້ໄປນຳໝູ່ພີ່ນ້ອງເອີຍ, ໄປແຕ່ມື້ດຽວເນາະ, ມື້ເຂົາແຫ່ອ້ອມວັດ, ມື້ນີ້ເປັນມື້ເຂົາຈູດ ເຂົາລົງຕົມ ກໍເລີຍບໍ່ໄດ້ໄປ ເພາະວ່າເຂົ້າປູກມັນຊິຍາວໂພດ. ນີ້ ນີ້ເຫັນແລ້ວພີ່ນ້ອງ ເຮັດນາແບບຊຽງໝ້ຽງເນາະ. ໄຮ່ແລ້ວກໍຄຸ ຊາວນາໄວລຸ້ນທຳຊົງ ໄມ່ຕ້ອງມາງົງ ກູທຳນາ. ທາງນີ້ອ້າຍເພິ່ນກໍຂາດຢູ່ເນາະ ບ່າວສະກົນກໍເປັນຜູ້ຫວ່ານ ຂາດບໍ່ຄັກ. ໄປພີ່ນ້ອງ ດຽວໄປພໍ້ກັນວ່າເຮົາຊິໄດ້ສ່ຳໃດເນາະ. ເຂົ້າປູກເຮົາລົງສອງສອບ ເຮົາກໍມາສອບໜຶ່ງ. ນີ້ພີ່ນ້ອງ ຕອນນີ້ກໍອ່ານຂາດຮຽບຮ້ອຍເນາະ, ເຮົາກໍຫວ່ານແລ້ວລະພີ່ນ້ອງເອີຍ. ໄດ້ສາມໄຮ່ແລ້ວຕອນເຊົ້າ ໜຶ່ງ ສອງ ສາມ ມື້ແລງສືບຕໍ່ສາມສີ່ໄຮ່ນີ້ພີ່ນ້ອງ. ເອົາເນາະ ດຽວໄປພໍ້ກັນຕອນແລງເດີພີ່ນ້ອງ ວ່າເຮົາຊິແລ້ວຫຼືບໍ່ເນາະ ສາມສີ່ໄຮ່ນີ້. ແລ້ວພີ່ນ້ອງເອີຍ ເຮັດໄຮ່ເຮັດນາກັນແນວນີ້ເນາະ. ພໍ້ກັນອີພີໜ້າ ພໍ້ກັນຕອນແລງເດີພີ່ນ້ອງ. ສະບາຍດີພີ່ນ້ອງ, ຕອນນີ້ກໍຕັດພາບມາຕອນແລງເນາະ. ຫວ່ານຄືເກົ່າພີ່ນ້ອງ, ອ້າຍເພິ່ນເປັນຜູ້ຂາດ ເຮົາເປັນຜູ້ຫວ່ານພີ່ນ້ອງ. ໂຕນີ້ເຂົ້າອີເຕ້ຍແລງເນາະ ຫຼືວ່າເຂົ້າເລົ້າແຕກ ເຂົາວ່າເຂົ້າເລົ້າແຕກ. ອອກປຸຍງາມພີ່ນ້ອງເອີຍ ບ່າວສະກົນເຮັດ. ດຽວເຮົາຕັ້ງກ້ອງໃຫ້ເບິ່ງເດີ. ນີ້ພີ່ນ້ອງ ດຽວບ່າວສະກົນຕັ້ງກ້ອງ ຫວ່ານກິກກັກ ກິກກັກ ກິກກັກ. ເຮົາຫວ່ານເປັນໜ້າເດ້ ເຮົາໄດ້ສອງໜ້າ ຍັງໜ້າທີສາມ ໜ້າທີສາມພໍດີເຮັດໄຮ່ເດີ. ຫວ່ານຖີ່ໆແດ່ພີ່ນ້ອງເອີຍ ເພື່ອຫອຍກິນເນາະ. ເພາະວ່າເຮົາບໍ່ໄດ້ຂ້າຫອຍຍາມລາວປີ. ນີ້ເຫັນບໍ່ພີ່ນ້ອງ ແລ້ວລະໄຮ່ໜຶ່ງເນາະ ບໍ່ພໍ 10 ນາທີ ນາແບບຊຽງໝ້ຽງ ເຮັດນາແບບຊຽງໝ້ຽງພີ່ນ້ອງ ແລ້ວແລ້ວເນາະ. ນີ້ມັນໄດ້ສ່ຳນີ້ໄດ້ນຳເນາະ ສ່ຳເຂົ້າປູກເນາະ. ໂຕນີ້ເປັນເຂົ້າຂາວ ເຂົ້າມິດປ້ອມໆ ແບບເຂົ້າປາກຊ່ອງ ແບບເຂົ້າແກ່ນ້ອຍເນາະພີ່ນ້ອງ. ເອົາໄປສີເບິ່ງຫອມ ກິນແຊບດີ. ຕອນນີ້ກະບ່າວສາກົນຊິເມືອແລ້ວພີ່ນ້ອງ. ໄຮ່ຕັ້ງໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໄຮ່ ຕັ້ງໄຮ່ ໂຕກຳລັງຂາດເນາະ. ເຮັດນາແບບຊຽງໝ້ຽງພີ່ນ້ອງເອີຍ. ບ່າວສາກົນກໍໄດ້ເກັບຫອຍເນາະ ຫອຍມັນຫຼາຍໆ ພີ່ນ້ອງ. ເກັບມາໃຫ້ແມ່ເພິ່ນ ແມ່ເພິ່ນຊິເຮັດລາບບັກຈອງກິນຕອນແລງ. ບ່າວສາກົນກໍເກັບມາໃຫ້. ນີ້ຫອຍເນາະ ຫອຍເຊີຣີ ມີແຕ່ໜ່ວຍພີໆ ງາມ. ພໍດີ ນີ້ ມີແຕ່ໜ່ວຍງາມພີ ນີ້ເຫັນບໍ່ພີ່ນ້ອງ. ໄປ ໄປພໍ້ກັນຢູ່ເຮືອນພີ່ນ້ອງ. ພີ່ນ້ອງ ຕອນນີ້ກໍຕັດພາບມາຮອດເຮືອນແລ້ວເນາະ. ດຽວຊິຖອກໃຫ້ເບິ່ງວ່າມັນຫຼາຍປານໃດ. ເປັນໜ່ວຍງາມທີ່ ໄປພີ່ນ້ອງ ສຳລັບຄລິບນີ້ບ່າວສາກົນຈະຈົບໄວ້ພຽງສ່ຳນີ້ເດີພີ່ນ້ອງ. ບໍ່ໄດ້ຖ່າຍດົນເຕີບເນາະ ຢູ່ເຮືອນເນາະ. ໂອ້ ກົກກ້ວຍກໍໃຫຍ່ດີເນາະ. ພໍ້ກັນ EP ໜ້າພີ່ນ້ອງ. ຄລິບນີ້ບ້ານເຂົ້າບ້ານນ້ຳເນາະ.